ພັກ ແລະ ລັດຖະບານລາວເວລາໃດກໍຖືເອົາບົດບາດຄວາມສຳຄັນຂອງເພດຍິງ, ພະຍາຍາມໃຫ້ເພດຍິງມີສິດສະເໝີພາບທຽບເທົ່າກັບເພດຊາຍ, ເຊິ່ງໃນສະໄໝກ່ອນເພດຍິງບໍ່ມີສິດມີສຽງ, ບໍ່ໄດ້ຮັບການສຶກສາ ແລະ ບໍ່ມີຖານະບົດບາດທຽບເທົ່າກັບເພດຊາຍ. ມາເຖິງປັດຈຸບັນ, ຍິງຊາຍແມ່ນມີສິດເທົ່າທຽມກັນ, ບໍ່ສະເພາະແຕ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເທົ່ານັ້ນ, ໃນບັນດາປະເທດສາກົນ ກໍຄືປະເທດລຸ່ມແມ່ນ້ຳຂອງ ກໍໄດ້ໃຫ້ຄວາມສຳຄັນຕໍ່ເພດຍິງ. ດັ່ງນັ້ນ, ໃນວັນທີ 9 ເຖິງວັນທີ 10 ມັງກອນ 2019 ທີ່ຜ່ານມາ, ທີ່ໂຮງແຮມລາວພລາຊາ ໄດ້ຈັດກອງປະຊຸມແລກປ່ຽນຄວາມເຂົ້າໃຈກ່ຽວກັບບົດບາດຍິງຊາຍແບບຄອງເດີມທີ່ສົ່ງຜົນກະທົບໃຫ້ເກີດຄວາມຮຸນແຮງຕໍ່ເພດຍິງໃນພາກພື້ນລຸ່ມແມ່ນ້ຳຂອງ. ຈັດຂຶ້ນໂດຍການຮ່ວມມືກັນລະຫວ່າງຄະນະກຳມະການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ກັບອົງກອນເຄືອຂ່າຍຈັດຕັ້ງທາງສັງຄົມ ກໍຄືສະມາຄົມພັດທະນາບົດບາດຍິງຊາຍ ໄດ້ຮັບທຶນສະໜັບສະໜູນໂດຍ ມູນນິທິບິວ ແລະ ເມລິນດາ ເກດ ຟາວເດຊັນ. ເປົ້າໝາຍຫຼັກຂອງກອງປະຊຸມແມ່ນ ເພື່ອສ້າງຄວາມເຂົ້າໃຈໃນລະດັບສາກົນ, ປະຊາຄົມໃນພູມພາກເຂດລຸ່ມແມ່ນ້ຳຂອງ, ໂດຍເນັ້ນໃສ່ມາດຕະຖານບົດບາດຍິງຊາຍ ແລະ ແບບແຜນທີ່ສົ່ງຜົນຕໍ່ແຜນບັນລຸເປົ້າໝາຍການພັດທະນາແບບຍືນຍົງ. ຈຸດປະສົງເພື່ອເປັນການແລກປ່ຽນບົດຮຽນ ແລະ ປະສົບການກ່ຽວກັບວິທີການຈັດຕັ້ງປະຕິບັດ ເພື່ອບັນລຸເປົ້າໝາຍ ແລະ ຍົກສູງຄວາມສະເໝີພາບດ້ານບົດບາດຍິງຊາຍ ແລະ ສ້າງຄວາມເຂັ້ມແຂງຮອບດ້ານໃຫ້ແກ່ແມ່ຍິງ ແລະ ເດັກຍິງ ໂດຍຜ່ານການຈັດກິດຈະກຳໃນເວລາ 2 ວັນ ແລະ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນ, ເພື່ອເຜີຍແຜ່ໃຫ້ເກີດໝາກຜົນ ໂດຍແນໃສ່ເສີມສ້າງຄວາມເຂົ້າໃຈກ່ຽວກັບຄວາມສະເໝີພາບດ້ານບົດບາດຍິງຊາຍໃນທົ່ວປະເທດ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ສິ່ງທີ່ເພິ່ນ recommendation ວ່າຢາກແກ້ໄຂເລື່ອງບົດບາດຍິງຊາຍ ກໍຕ້ອງມີ hotline ໃຫ້ກັບໄວໜຸ່ມໃນການທີ່ ຫຼືວ່າເອື້ອຍນ້ອງແມ່ຍິງເນາະ ທີ່ເຂົາເຈົ້າສາມາດໂທເຂົ້າມາ ເອີ້ນວ່ານຳສະເໜີບັນຫາຂອງເຂົາເຈົ້າບໍ ຫຼືວ່າຂໍຄຳປຶກສາ ຖ້າເຂົາເຈົ້າເຈີບັນຫາອັນໃດອັນໜຶ່ງເກີດຂຶ້ນ. ຊຶ່ງໃນປັດຈຸບັນຖືວ່າທາງສູນຂອງພວກເຮົາແມ່ນໄດ້ມີ hotline ໂຕນີ້ເກີດຂຶ້ນເນາະ. ເປັນກຽດເຂົ້າຮ່ວມເປີດກອງປະຊຸມໂດຍທ່ານ ສະຫວັນຄອນ ລາຊະມົນຕີ ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ. ຕາງໜ້າໂຄງການແມ່ນທ່ານ ດຣ. ຊູຊານ ເປໂທຣນ. ນອກນີ້ຍັງມີການນຳສະເໜີຈາກຫ້າປະເທດລຸ່ມແມ່ນ້ຳຂອງ ຄື ລາວ, ຫວຽດນາມ, ກຳປູເຈຍ, ໄທ ແລະ ພະມ້າເຂົ້າຮ່ວມ ພາຍໃຕ້ຫົວຂໍ້ ໜຶ່ງ ການປ່ຽນແປງທັດສະນະບົດບາດຍິງຊາຍ ແລະ ເປົ້າໝາຍການພັດທະນາແບບຍືນຍົງ. ຫົວຂໍ້ທີສອງ ແມ່ນການສົນທະນາກັນລະຫວ່າງຊາວໜຸ່ມຈາກຫ້າປະເທດ, ບົດບາດຂອງສື່ມວນຊົນໃນການຫຼຸດຜ່ອນການໃຊ້ຄວາມຮຸນແຮງ ເພື່ອສົ່ງເສີມການປ່ຽນແປງທັດສະນະບົດບາດຍິງຊາຍ ແລະ ບົດບາດຂອງຜູ້ຊາຍໃນການສົ່ງເສີມໃຫ້ເກີດການປ່ຽນແປງທັດສະນະບົດບາດຍິງຊາຍໃຫ້ຖືກຕ້ອງ. ໃນກອງປະຊຸມມີຜູ້ເຂົ້າຮ່ວມທັງໝົດ 220 ທ່ານ, ຍິງ 137 ທ່ານ ທີ່ມາຈາກພາກສ່ວນລັດຖະບານ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງທາງສັງຄົມລາວ. ໃນນັ້ນ, ນັກຮຽນນັກສຶກສາຍັງໄດ້ສະແດງຄວາມຄິດເຫັນດັ່ງນີ້. ແມ່ນຢູ່ວ່າເຮົາເຜີຍແຜ່ທາງໂຊຊຽວມີເດຍນີ້ນະ, ແຕ່ວ່າມັນຈະເຂົ້າເຖິງແຕ່ຜູ້ທີ່ສາມາດຫຼິ້ນໂຊຊຽວມີເດຍໄດ້, ແຕ່ວ່າເຮົາມາແນມເບິ່ງເຂດຊົນນະບົດບາດນີ້, ບາງຄົນທຸກຍາກ ບໍ່ມີໂທລະສັບຫຼິ້ນເດ້ບາດນີ້, ເອົ້າ ບໍ່ມີໂທລະທັດເບິ່ງ, ໜັງສືກະບາງຄົນບໍ່ໄດ້ຮັບການສຶກສາ, ອ່ານບໍ່ໄດ້ ຂຽນບໍ່ເປັນ, ບໍ່ຮູ້ວ່າຊິສຶກສາສິດທິອັນແມ່ຍິງມາແຕ່ໃສ, ເຮັດຈັ່ງໃດບາດນີ້ ກະຖືກກົດຂີ່ຂູດຮີດຈາກຜູ້ຊາຍ. ກອງປະຊຸມໄດ້ສຳເລັດລົງຢ່າງຈົບງາມໃນບັນດາປະເທດລຸ່ມແມ່ນ້ຳຂອງ ຈະນຳເອົາບົດຮຽນປະສົບການໄປເຜີຍແຜ່ໃຫ້ເຂົ້າໃຈ ແລະ ປະຕິບັດໜ້າທີ່ບົດບາດຍິງຊາຍໃຫ້ເກີດຜົນ. ສ່ວນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຈະສົ່ງເສີມການປ່ຽນແປງບົດບາດຍິງຊາຍໃຫ້ຖືກຕ້ອງ ແລະ ທົ່ວເຖິງໃນບັນດາເຜົ່າ ແລະ ຜູ້ດ້ອຍໂອກາດ. ເວົ້າລວມແລ້ວ, ກອງປະຊຸມໃນຄັ້ງນີ້ມີຄວາມສຳຄັນຢ່າງຍິ່ງໃນການແລກປ່ຽນຄວາມຄິດເຫັນ ເພື່ອພ້ອມກັນພັດທະນາບົດບາດຍິງຊາຍໃຫ້ເທົ່າທຽມກັນ ຕາມຄຳຂວັນຂອງສະມາຄົມຮ່ວມພັດທະນາບົດບາດຍິງຊາຍ. ເຮັດວຽກຮ່ວມກັນເພື່ອຊີວິດທີ່ປາສະຈາກຄວາມຮຸນແຮງ ແລະ ຄວາມທຸກຍາກ, ໂດຍສ້າງຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອທຸກຄົນໃຫ້ດີຂຶ້ນກວ່າເກົ່າ.